າຍດີພີ່ນ້ອງທີ່ຮັກ, ເຮົາກໍກັບເຂົ້າມາອີກແລ້ວໃນການຮຽນພະຄຳຂອງອົງພະຜູ້ເປັນເຈົ້າ. ເຮົາຍັງມາສືບຕໍ່ບົດເລື່ອງໃນການຂະຫຍາຍອອກໄປເພື່ອເສີມສ້າງລາຊະອານາຈັກຂອງພະເຈົ້າ ໂດຍການປະກາດພະຄຳຂອງພະອົງ. ເຮົາຢູ່ໃນພະຄຳກິດຈະການບົດທີ 21, ຂ້າພະເຈົ້າຈະອ່ານຢູ່ຂໍ້ທີ 25 ໃຫ້ກັບພີ່ນ້ອງໄດ້ຟັງນຳກັນ. ສ່ວນຄົນຕ່າງຊາດທີ່ຮັບເຊື່ອແລ້ວນັ້ນ ພວກເຮົາໄດ້ສົ່ງຈົດໝາຍແຈ້ງໃຫ້ພວກເຂົາຊາບເຖິງສິ່ງທີ່ພວກເຮົາໄດ້ຕົກລົງກັນ ຄືໃຫ້ງົດຈາກການກິນອາຫານທີ່ໄດ້ຖວາຍແກ່ຮູບເຄົາລົບແລ້ວ, ໃຫ້ງົດຈາກການກິນເລືອດໃດໆທັງສິ້ນ, ໃຫ້ງົດຈາກການກິນສັດທີ່ຕາຍເພາະຖືກຮັດຄໍ ແລະ ໃຫ້ຫຼີກເວັ້ນຈາກການຫຼິ້ນຊູ້. ຮ່ວມໃຈກັນອະທິຖານ. ພະເຈົ້າພະບິດາ, ຂອບຄຸນສຳລັບພະຄຳຂອງອົງພະຜູ້ເປັນເຈົ້າທີ່ມາເຖິງພວກລູກ. ຂໍພະເຈົ້າເປີດຕາໃຈ ແລະ ມອບຄວາມເຂົ້າໃຈ ເພື່ອໃຫ້ເຮົາໄດ້ສືບຕໍ່ເຮັດພັນທະກິດຂອງພະຜູ້ເປັນເຈົ້າ ດ້ວຍຄວາມເຂົ້າໃຈທີ່ຖືກຕ້ອງວ່າເຮົາມີເສລີພາບໃນການຕິດຕາມອົງພະຜູ້ເປັນເຈົ້າແນວໃດ. ຂອບຄຸນພະອົງ, ອະທິຖານໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ເຮົາກໍໄດ້ເຫັນເລື່ອງການໄປຢ້ຽມຢາມເນາະ ຂອງໂປໂລ ຜ່ານການເດີນທາງອອກໄປຮັບໃຊ້ ແລະ ຕອນນີ້ເພິ່ນກຳລັງຈະກັບເມືອເນາະ ນະຄອນເຢຣູຊາເລັມ. ເມື່ອເຮົາອ່ານກັບໄປຢູ່ບົດທີ 15 ເຮົາເຫັນເຖິງການເລີ່ມຕົ້ນທີ່ຂ່າວປະເສີດເນາະ ຈະໄດ້ເລີ່ມຖືກປະກາດໄປເຖິງຄົນຕ່າງຊາດ. ແລ້ວບັດນີ້ເມື່ອມີຄົນຕ່າງຊາດມາເຊື່ອພະເຈົ້າເນາະ ກໍຈະມີຂະໜົບທຳນຽມຂອງບັນດາຊາວຢິວ ແລະ ຄືຄົນທີ່ເປັນຢິວ ພວກຟາຣິຊາຍ ອາຈານສອນນັ້ນ ເຂົາເຈົ້າກໍບັງຄັບເນາະ ຫຼືວ່າຢາກໃຫ້ຄົນຢິວ ຄົນທີ່ມາເຊື່ອ ຫຼືຄົນຕ່າງຊາດທີ່ມາເຊື່ອ ໃຫ້ໄດ້ເຮັດຕາມວັດທະນະທຳຂອງຊາວຢິວເນາະ ເພື່ອໃຫ້ເຂົາເຈົ້າໄດ້ເຮັດຕາມເນາະ ກົດບັນຍັດ ແທນທີ່ເຂົາເຈົ້າຈະຢູ່ຕາມເນາະ ການຊົງນຳ ແລະ ການອວຍພອນພະຄຸນຂອງອົງພະເຢຊູຄຣິດ. ມີຫຼາຍຄົນໃນແຂວງຢູດາຍເລີ່ມສັ່ງສອນພີ່ນ້ອງເນາະ, ຖ້າເຈົ້າທັງຫຼາຍບໍ່ຮັບພິທີຕັດຕາມຮີດຄອງຂອງໂມເຊ, ພວກເຈົ້າກໍຈະບໍ່ໄດ້ພົ້ນ, ເພາະເຂົາເຈົ້າເອົາເລື່ອງການປະຕິບັດການຕາມກົດບັນຍັດເນາະ ຫຼືວ່າລະບຽບຂອງໂມເຊນັ້ນ ມາເປັນຕົວຊີ້ວັດວ່າຄວາມລອດພົ້ນພວກເຂົາຈະໄດ້ຮັບຫຼືບໍ່. ແລະ ເມື່ອຄົນຕ່າງຊາດມາໄດ້ຍິນແນວນັ້ນເນາະ, ອາຈານໂປໂລກໍໄດ້ສອນເຂົາເຈົ້າວ່າເຂົາເຈົ້າບໍ່ຄວນເຮັດແບບຊັ້ນ. ຄົນຕ່າງຊາດເນາະ ບໍ່ຈຳເປັນຈະຕ້ອງມາຮັບພິທີຕັດ ຫຼື ສັ່ງໃຫ້ພວກເຂົາຖືຮັກສາກົດບັນຍັດຂອງໂມເຊ ເພື່ອພວກເຂົາຈະໄດ້ຮັບຄວາມລອດພົ້ນ. ສະນັ້ນ ເມື່ອມີການຖົກຖຽງກັນເກີດຂຶ້ນ, ອາຈານໂປໂລກໍຢາກຊີ້ແຈງເພື່ອໃຫ້ຜູ້ເຊື່ອທີ່ເປັນຄົນຕ່າງຊາດທີ່ມາຮູ້ຈັກອົງພະຜູ້ເປັນເຈົ້າ ຜ່ານການປະກາດຂ່າວປະເສີດທີ່ອາຈານໂປໂລໄດ້ນຳຂ່າວປະເສີດນັ້ນອອກໄປນັ້ນ, ໃຫ້ພວກເຂົາໄດ້ໃຊ້ຊີວິດໃຫ້ມີເສລີພາບຢ່າງແທ້ຈິງ, ແຕ່ກໍຢູ່ບົນພື້ນຖານຂອງການຕິດຕາມອົງພະເຢຊູຄຣິດ ແລະ ກໍຍັງຢູ່ຮ່ວມກັນກັບພວກຊາວຢິວ. ເຊິ່ງການທີ່ຖືກຂຽນໄວ້ໃນພະຄຳພີກິດຈະການບົດທີ 15 ນີ້ ກໍເຮັດໃຫ້ເຮົາເຫັນວ່າການທີ່ອາຈານໂປໂລກັບບາຣານາບາເນາະ ໄດ້ສິດສອນ ແລະ ກໍມີການຖົກຖຽງກັນເກີດຂຶ້ນນັ້ນ, ເຂົາເຈົ້າກໍເວົ້າເລື່ອງລາວປະກາດຂ່າວປະເສີດໃຫ້ຄົນກັບໃຈໃໝ່ຫັນມາຫາພະເຈົ້າ ແລະ ຂ່າວນີ້ກໍໄດ້ນຳຄວາມຊົມຊື່ນຍິນດີອັນໃຫຍ່ມາສູ່ພີ່ນ້ອງທັງໝົດ. ແລ້ວເມື່ອເພິ່ນເລີ່ມຕົ້ນປະກາດຂ່າວປະເສີດແລ້ວເນາະ, ພະເຈົ້າກໍໄດ້ຢືນຢັນວ່າພະອົງໄດ້ເລືອກເນາະ ເອົາໂປໂລເນາະ ທີ່ຈະຖືກສົ່ງອອກໄປປະກາດຂ່າວປະເສີດໃຫ້ແກ່ຄົນຕ່າງຊາດ ເພື່ອພວກເຂົາຈະໄດ້ຍິນ ແລະ ຈະໄດ້ເຊື່ອ. ສະນັ້ນ ບໍ່ວ່າເຮົາຈະມາຈາກວັດທະນະທຳໃດ, ຈາກຄວາມເຊື່ອອັນໃດ, ເມື່ອເຮົາມາເຊື່ອພະເຈົ້າ, ຄືການປະຕິບັດຕາມກົດບັນຍັດບໍ່ໄດ້ນຳໄປສູ່ຄວາມລອດພົ້ນ, ແຕ່ເຮົາຈະມີເສລີພາບຢູ່ດ້ວຍພະຄຸນຂອງອົງພະຜູ້ເປັນເຈົ້າ ແລະ ຢູ່ໃນຄວາມລອດພົ້ນທີ່ເຮົາຈະມີໂດຍການເຊື່ອເນາະ, ໄດ້ເຊື່ອໃນຂ່າວປະເສີດ. ແລະ ເຫດການທີ່ເກີດຂຶ້ນນັ້ນກໍໄດ້ນຳການຊີ້ແຈງເນາະ, ເຊິ່ງເຮົາເຫັນໄດ້ຢູ່ໃນບົດທີ 21 ຂໍ້ທີ 25 ທີ່ອາຈານໂປໂລໄດ້ກ່າວໄວ້ ຫຼັງຈາກທີ່ລາວຈັດແຈງເວລາມາຢ້ຽມຢາມຢາໂກໂບ ແລະ ກໍຈະເດີນທາງໄປກຸງເຢຣູຊາເລັມ. ລາວກໍວ່າໃນສິ່ງກໍຄືໃຫ້ງົດຈາກການກິນອາຫານທີ່ໄດ້ຖວາຍແກ່ຮູບເຄົາລົບ ແລະ ງົດອັນທີສອງ ງົດຈາກການກິນເລືອດ, ງົດອັນທີສາມ ງົດຈາກການກິນສັດທີ່ຕາຍເພາະຖືກຮັດຄໍ ແລະ ງົດອັນທີສີ່ ແມ່ນໃຫ້ຫຼີກເວັ້ນຈາກການຫຼິ້ນຊູ້ເນາະ. ເມື່ອເຮົາມາຮູ້ຈັກພະເຈົ້າໃໝ່, ເຮົາມາເຫັນຂໍ້ຫ້າມສອງສາມ ສີ່ອັນນີ້, ເຮົາຮູ້ສຶກວ່າ ເປັນຫຍັງເນາະ ເຮົາຈຶ່ງ ມາເຊື່ອພະເຈົ້າແລ້ວ, ເຮົາໄດ້ຮັບຄວາມລອດພົ້ນແລ້ວ, ເຮົາຍັງໄດ້ມາປະຕິບັດຕາມວັດທະນະທຳ ຫຼື ຄວາມເຊື່ອຂອງຊາວຢິວຢູ່ບໍ່? ແລະ ເຮົາກໍໄດ້ເຫັນໄດ້ວ່າການທີ່ເຂົາເຈົ້າງົດໃນສະໄໝກ່ອນນີ້ ກໍເພື່ອໃຫ້ເຮົາເຫັນວ່າແຕ່ກ່ອນເນາະ ການທີ່ເຂົາເຈົ້າງົດຈາກການຖວາຍອາຫານ, ກິນອາຫານທີ່ຖວາຍໃຫ້ກັບເຄື່ອງບູຊາ, ເພາະມັນເປັນວັດທະນະທຳທີ່ຊາວຢິວກັບຄົນໂຣມັນທີ່ເປັນຄົນທີ່ເວົ້າພາສາຕ່າງຊາດ ຫຼື ເປັນຄົນຕ່າງຖິ່ນເນາະ ເຂົາເຈົ້າບໍ່ໄດ້ເຊື່ອຄືກັນ. ເຊິ່ງການງົດເຫຼົ່ານີ້ກໍເປັນການທີ່ເຮົາກຳລັງໄດ້ຮັບການຕັກເຕືອນຊີ້ແຈງວ່າ ຢ່າໃຫ້ເຮົາໄປນະມັດສະການພະອື່ນ, ເຊິ່ງວ່າມັນບໍ່ໄດ້ສອດຄ່ອງກັບຄວາມເຊື່ອທີ່ອາຈານໂປໂລໄດ້ສິດສອນຢູ່ໃນ 1 ໂກລິນໂທ ບົດທີ 8 ກໍມີລາຍລະອຽດການດຳລົງຊີວິດໃນຄວາມເຊື່ອຂອງຄຣິສຕຽນທີ່ມີໃນອົງພະເຢຊູຄຣິດ ວ່າໃຫ້ເຮົາຄວນຫຼີກເວັ້ນອີ່ຫຍັງ. ແລ້ວງົດອັນທີສອງມາ, ງົດຈາກການກິນເລືອດໃດໆ. ການງົດໃນຈາກການກິນເລືອດນີ້ມີວັດທະນະທຳທີ່ເກີດຂຶ້ນຕັ້ງແຕ່ຊ່ວງສະໄໝໂນອາ ເພາະມີພິທີການຖວາຍເຄື່ອງບູຊາ. ແລ້ວຢູ່ປະຖົມມະການບົດທີ 9 ເນາະ ຂໍ້ທີ 4 ໄດ້ກ່າວວ່າ ແຕ່ມີສິ່ງໜຶ່ງທີ່ເຈົ້າບໍ່ຕ້ອງກິນ ນັ້ນກໍຄືຊີ້ນທີ່ມີເລືອດ, ເພາະເລືອດແມ່ນຫຼັກສຳຄັນແຫ່ງຊີວິດ. ນີ້ກໍເປັນຄວາມເຊື່ອທີ່ພະເຈົ້າໄດ້ຕັດໄວ້ ແລະ ເມື່ອໂນອາຖວາຍເຄື່ອງບູຊາ, ເຊິ່ງຊາວຢິວໃນສະໄໝແຕ່ກ່ອນທີ່ມີຄວາມເຊື່ອຕາມກົດບັນຍັດຂອງໂມເຊ, ເຂົາເຈົ້າກໍບໍ່ໄດ້ເນາະ ກິນສັດ ກິນເລືອດຂອງສັດເນາະ. ແລະ ມາຢູ່ພວກລະບຽບພວກເລວີບົດທີ 17 ກໍເວົ້າເຖິງຄວາມສັກສິດຂອງເລືອດ ແລະ ເຂົາເຈົ້າກໍກ່າວໄວ້ຢູ່ຂໍ້ທີ 10 ຫາຂໍ້ທີ 14 ໄດ້ວ່າ ຖ້າຊາວອິດສະຣາເອນ ຫຼື ຄົນຕ່າງດ້າວຜູ້ໃດຜູ້ໜຶ່ງ ອັນທີ່ອາໄສທ່າມກາງເຈົ້າ ກິນຊີ້ນທີ່ມີເລືອດຢູ່ ເຮົາຈະຕໍ່ສູ້ລາວ. ນີ້ຄືເຫດຜົນເປັນຫຍັງເຂົາເຈົ້າຕ້ອງໃຫ້ງົດເນາະ ແລະ ເຮົາຈະບໍ່ຖືຜູ້ນັ້ນວ່າເປັນປະຊາຊົນຂອງເຮົາອີກຕໍ່ໄປ. ໃນສະໄໝກ່ອນເນາະ ທີ່ພະເຈົ້າໄດ້ຕັດກັບຄົນທີ່ມາເຊື່ອ ທີ່ເປັນຄົນຕ່າງດ້າວ ແລະ ກະຊາວອິດສະຣາເອນ ແລະ ຊີວິດຂອງທຸກໆສິ່ງທີ່ເປັນຢູ່ແມ່ນຢູ່ໃນເລືອດ. ເພາະສະນັ້ນເຮົາຈຶ່ງສັ່ງໃຫ້ຖອກເລືອດທຸກຊະນິດໃສ່ເທິງແທ່ນບູຊາເພື່ອລຶບລ້າງການບາບ. ເພາະສະໄໝແຕ່ກ່ອນເນາະ ເຂົາເຈົ້າໃຊ້ເລືອດມາລຶບລ້າງການບາບ, ແຕ່ຕອນນີ້ແມ່ນພະໂລຫິດຂອງອົງພະເຢຊູຄຣິດໄດ້ຊຳລະຄວາມບາບຂອງເຮົາ ແລະ ໄດ້ໄຖ່ເຮົາໃຫ້ໄດ້ຮັບຄວາມລອດພົ້ນ. ເຮົາຈຶ່ງມີເສລີພາບຈາກການງົດທີ່ກິນເຄື່ອງບູຊາເນາະ, ອາຫານທີ່ເປັນເຄື່ອງບູຊາ, ງົດຈາກການຫຍັງ ກິນເລືອດ. ແລ້ວຕໍ່ມາ ສິ່ງທີ່ເຮົາເຮັດສິ່ງນັ້ນ ເພື່ອໃຫ້ເຮົາເຫັນວ່າສຸດທ້າຍແລ້ວພະເຈົ້າເປັນຜູ້ສ້າງທຸກຢ່າງ, ພະເຈົ້າເປັນຜູ້ໃຫ້ຊີວິດ ແລະ ເລືອດກໍເປັນຄວາມໝາຍເຖິງຊີວິດ ແມ່ນບໍ່? ດັ່ງນັ້ນຄືຖ້າເຮົາຢາກມີຊີວິດຢູ່ຕໍ່ ລົມຫາຍໃຈຢູ່ຕໍ່ໄປ ເຮົາກໍຕ້ອງຫຍັງ ໄດ້ມີການຖ່າຍເລືອດ, ມີການປ່ຽນເລືອດ, ມີການຮັບບໍລິຈາກເລືອດ ເພື່ອຈະຊ່ວຍໃຫ້ຄົນຄົນໜຶ່ງນັ້ນທີ່ເຈັບເປັນໄດ້ມີໂອກາດທີ່ຈະຢູ່ຕໍ່ໄປ. ແມ່ນບໍ່? ແມ່ນພະເຈົ້າສ້າງເຮົາມາ ແລະ ພະເຈົ້າໃຫ້ເຮົາໄດ້ມີເລືອດ ເພື່ອໃຫ້ເຮົາສາມາດດຳລົງຊີວິດໄດ້. ແລ້ວງົດອັນຕໍ່ມາ, ງົດອັນທີສາມກໍຄື ງົດຈາກການກິນສັດທີ່ຕາຍ ເພາະຖືກຮັດຄໍເນາະ. ເຊິ່ງການງົດເຫຼົ່ານີ້ກໍເປັນສິ່ງທີ່ເວົ້າໄວ້ຢ່າງຊັດເຈນ ເພື່ອໃຫ້ເຮົາບໍ່ໄປກິນເລືອດຂອງສັດນັ້ນ, ເຊິ່ງເປັນວັດທະນະທຳທີ່ບັນດາພະຕ່າງຊາດເນາະ, ບັນດາພວກທີ່ນະມັດສະການພະຕ່າງຊາດ ເຂົາເຈົ້າກໍເຮັດສິ່ງນັ້ນຄືກັນ. ພະເຈົ້າກໍເລີຍຕັກເຕືອນເນາະ ແລ້ວກໍຄອຍໜູນໃຈເນາະ ບັນດາຜູ້ທີ່ມາຈາກປະເທດອື່ນທີ່ບໍ່ມາຈາກອິດສະຣາເອນ. ບາງເທື່ອເຂົາເຈົ້າເອົາຄວາມເຊື່ອເກົ່າ, ຄວາມເຊື່ອທີ່ຢູ່ໃນວັດທະນະທຳຂອງເຂົາເຈົ້າເອົາມາແປປົນ. ອາຈານໂປໂລກໍໄດ້ຕັກເຕືອນວ່າສິ່ງທີ່ເຄີຍຖືກຖົກຖຽງກັນໃນກຸງເຢຣູຊາເລັມທີ່ເພິ່ນຢູ່ໃນສະໄໝກ່ອນນັ້ນເນາະ, ໃນການປະຊຸມໃນກຸງເຢຣູຊາເລັມນັ້ນ ເພິ່ນກໍຖືວ່າມີການຖົກຖຽງກັນ, ແລ້ວອາຈານໂປໂລກໍວ່າເຮົາບໍ່ໄດ້ຢູ່ໃນການຖືຮັກສາກົດບັນຍັດຂອງໂມເຊ ເພື່ອເຮົາຈະໄດ້ຮັບຄວາມລອດພົ້ນ. ສະນັ້ນຢາກໃຫ້ເຮົາເບິ່ງຄັກໆວ່າເຮົາຊິເອົາວັດທະນະທຳອັນໃດທີ່ຈະເຂົ້າມາແປະປົນເນາະ ຫຼືວ່າມາເຮັດໃຫ້ຄິດວ່າວັດທະນະທຳຂອງເຮົາກັບຊາວຢິວນີ້ ມັນສາມາດປະນີປະນອມກັນໄດ້ ກໍບໍ່ແມ່ນ. ສະນັ້ນເພື່ອໃຫ້ເຮົາຢູ່ບົນພະຄຸນຂອງອົງພະເຢຊູຄຣິດທີ່ປະທານຄວາມລອດພົ້ນໃຫ້ກັບເຮົາ, ເຮົາຈຶ່ງມີເສລີພາບຈາກສິ່ງນີ້ ແລະ ສຸດທ້າຍກໍງົດຈາກການຫຼິ້ນຊູ້. ເລື່ອງການງົດຈາກການຫຼິ້ນຊູ້ ເຮົາກໍເຫັນຢູ່ພະຄຳເນາະ ມັດທາຍ ເຮົາເຫັນວ່າມັດທາຍນີ້ກໍໄດ້ສອນເຮົາໄວ້ຢ່າງຊັດເຈນ ເມື່ອຖືກກ່າວໄວ້ຢູ່ບົດທີ 5 ເຮົາເຫັນເຖິງການທີ່ພະຄຳພີໄດ້ສັ່ງສອນເຖິງເລື່ອງການຫຼິ້ນຊູ້ ກໍຄືຜູ້ໃດຜູ້ໜຶ່ງແນມເບິ່ງແມ່ຍິງດ້ວຍໃຈຄິດຢາກລ່ວງເກີນຍິງນັ້ນ ຜູ້ນັ້ນກໍໄດ້ຫຼິ້ນຊູ້ໃນໃຈກັບຍິງນັ້ນແລ້ວ. ສະນັ້ນການຫຼິ້ນຊູ້ບໍ່ຈຳເປັນຄືຜູ້ຊາຍຈະຕ້ອງໄປຮ່ວມເພດສຳພັນກັບຜູ້ຍິງ. ຖ້າລາວເຫັນເນາະ ແລະ ມີຄວາມຮູ້ສຶກໃນໃຈເນາະ ກັບຜູ້ຍິງຄົນນັ້ນ ກໍເປັນການຫຼິ້ນຊູ້ແລ້ວ, ເຊິ່ງກໍເປັນສິ່ງທີ່ຂ້ອງຈອງກັບການນະມັດສະການຂອງພະທີ່ບໍ່ແມ່ນພະເຈົ້າເນາະ, ພະອື່ນໆທີ່ບໍ່ແມ່ນພະເຈົ້າ ເຂົາເຈົ້າກໍນະມັດສະການການເຮັດຜິດເນາະ ສິນທຳ ກໍຄືການຫຼິ້ນຊູ້ນີ້. ໃນຄຣິສຕະຈັກໃນສະໄໝແຕ່ກ່ອນ ເຂົາເຈົ້າຢາກສິດສອນກັນໃຫ້ຮັກສາຄວາມບໍລິສຸດໃນເລື່ອງຂອງການແຕ່ງງານ, ໃນເລື່ອງຂອງການໃຊ້ຊີວິດທີ່ບໍລິສຸດໃນທາງຂອງອົງພະຜູ້ເປັນເຈົ້າ. ເພາະເຮົາເຫັນແລ້ວຢູ່ລະບຽບພວກເລວີເນາະ ບົດທີ 15 ບົດທີ 18 ເຮົາກໍເຫັນເຖິງເລື່ອງສິ່ງທີ່ພະເຈົ້າໄດ້ສອນໄວ້ເຖິງເລື່ອງການສົມສູ່ທາງເພດທີ່ຕ້ອງຫ້າມວ່າເຮົາບໍ່ຄວນເຮັດຫຍັງ ຫຼື ເຮົາຄວນເຮັດຫຍັງ. ສະນັ້ນຄືພະເຈົ້າບອກວ່າໃຫ້ພວກເຮົາເຊື່ອຟັງຄຳສັ່ງເນາະ ແລະ ຢ່າເຮັດຕາມຮີດຄອງຂອງປະຊາຊົນທີ່ໄດ້ອາໄສໃນດິນແດນນັ້ນໆ ທີ່ຊາວອິດສະຣາເອນກະຈັດກະຈາຍໄປຢູ່. ຢ່າໄປເຮັດຕາມຄົນຕ່າງຊາດ, ແຕ່ໃຫ້ປະຕິບັດຕາມເນາະ ສິ່ງທີ່ພະຜູ້ເປັນເຈົ້າໄດ້ຫ້າມເຮົາໄວ້, ໄດ້ສອນເຮົາໄວ້ ເພື່ອເຮົາຈະບໍ່ໄດ້ເອົາຕົວເອງໄປຕົກຢູ່ໃນຄວາມບໍ່ບໍລິສຸດ, ເພາະວ່າພະເຈົ້າຂອງເຮົາບໍລິສຸດ. ສະນັ້ນການດຳລົງຊີວິດທີ່ເຮົາມີໃນຊີວິດໃໝ່ທີ່ເຮົາໄດ້ຮັບຈາກອົງພະເຢຊູຄຣິດ ກໍຄືຊີວິດທີ່ນຳໄປສູ່ຄວາມລອດພົ້ນນີ້ ຈະພາພວກເຮົາໃຫ້ຮູ້ວ່າການທີ່ມີເສລີພາບໃນພະຄຣິດແທ້ໆນີ້ ເຮົາກໍຍັງຈະຕ້ອງໄດ້ມີຄວາມລະອຽດອ່ອນໃນເລື່ອງຂອງການເຮັດ ຟັງ ຫຼືວ່າເຮັດຕາມຂະໜົບທຳນຽມ ຫຼືວ່າຮີດຄອງທີ່ຊາວຢິວໄດ້ພາກັນປະຕິບັດ. ເພາະໃນທີ່ສຸດທ້າຍແລ້ວ ຖ້າເຮົາຄິດວ່າການປະຕິບັດສິ່ງນັ້ນຈະນຳພາໃຫ້ເຮົາໄດ້ຮັບຄວາມລອດພົ້ນ ມັນກໍບໍ່ຖືກຕ້ອງແລ້ວ. ກັບໄປເບິ່ງຢູ່ບົດທີ 15 ກິດຈະການບົດທີ 15 ເຮົາກໍເຫັນວ່າ ຂໍ້ທີ 9 ພະອົງບໍ່ໄດ້ປະຕິບັດກັບພວກເຮົາແຕກຕ່າງກັນ ເພາະພະອົງເນາະ ໃຫ້ອະໄພບາບກຳຂອງພວກເຮົາດ້ວຍຄວາມເຊື່ອ, ບໍ່ແມ່ນຍ້ອນການປະຕິບັດຕາມກົດບັນຍັດ ຫຼື ການໄປນະມັດສະການພະຕ່າງຊາດ. ສະນັ້ນ ມື້ນີ້ສິ່ງທີ່ເຮົາຮຽນຮູ້ໄດ້ ຢາກໃຫ້ເຮົາຮູ້ເລີຍວ່າ ເຮົາມີເສລີພາບເນາະ, ເຮົາມີເສລີພາບແລ້ວຈາກບັນດາສີ່ຢ່າງທີ່ອາຈານໂປໂລໄດ້ເຕືອນເນາະ ກັບພີ່ນ້ອງໃນກຸງເຢຣູຊາເລັມວ່າ ຢ່າໃຫ້ເຂົາເຈົ້າເນາະ ໄດ້ເອົາການເຮັດຕາມກົດບັນຍັດຂອງໂມເຊ ຄືບໍ່ໃຫ້ກິນຫຍັງເລີຍ ຄຽງທີ່ຖວາຍໃນບູຊາ, ແຕ່ຖ້າເຮົາອະທິຖານໃນພະນາມຂອງພະເຢຊູຄຣິດ ກໍຄືເຮົາສາມາດຮັບປະທານໄດ້ ຖ້າເຮົາບໍ່ໄປເຮັດໃຫ້ຄົນອື່ນສະດຸດເນາະ, ເຮົາກໍບໍ່ໄດ້ກິນ. ແຕ່ກ່ອນເຂົາເຈົ້າບໍ່ໃຫ້ກິນເລືອດ, ຄືຕອນນີ້ຄືທຸກຢ່າງເປັນສິ່ງທີ່ບໍ່ໄດ້ຖືກຕ້ອງຫ້າມແລ້ວ, ເພາະວ່າພະເຢຊູຄຣິດໄດ້ປະທານພະຄຸນ ແລະ ເຮັດໃຫ້ເຮົາໄດ້ມີເສລີພາບເໜືອກົດບັນຍັດຂອງໂມເຊໝົດແລ້ວ. ສະນັ້ນ ມື້ນີ້ບໍ່ວ່າເຮົາຈະເປັນຄົນທີ່ມາຈາກການປະພຶດປະຕິບັດເນາະ ວັດທະນະທຳ ຫຼື ຮີດຄອງປະເພນີ ຫຼື ກົດລະບຽບອັນໃດມາກ່ອນ, ຢາກໃຫ້ເຮົາເຂົ້າໃຈຄັກໆວ່າກົດລະບຽບເຫຼົ່ານັ້ນ ຫຼືວ່າກົດລະບຽບຂອງຊາວຢິວບໍ່ສາມາດເນາະ ຊ່ວຍເຮົາໃຫ້ໄດ້ຮັບຄວາມລອດພົ້ນ, ມີພຽງແຕ່ການເຮັດຕາມເນາະ ພະຄຳຂອງອົງພະຜູ້ເປັນເຈົ້າ ແລ້ວໄປດ້ວຍພະຄຸນຂອງອົງພະເຢຊູຄຣິດ ແລະ ເຮົາຈະໄດ້ຢູ່ໃນຄວາມລອດພົ້ນທີ່ພະເຈົ້າຈະນຳມາໃຫ້. ບໍ່ວ່າເຮົາຈະເປັນຄົນຢິວ, ຄົນຕ່າງຊາດກໍຕາມ, ພະເຈົ້າບໍ່ໄດ້ໄວ້ໜ້າຜູ້ໃດ. ຂໍພະເຈົ້າອວຍພອນ ແລ້ວພົບກັນໃໝ່.